ໄດ້ບໍ່? ໜຶ່ງ ໄດ້ບາດນີ້. ເອີບ ລົງແລ້ວ ລົງແລ້ວ ລົງແລ້ວ. ເອີບ ເອົ້າ ມັນໜຽວເດ້. ເອົາປາດອີກ. ປາດ ປາດ ຢ່າລະ ມັນດີກ່ອນ. ມັນດີເດ້. ມັນລົມເລີຍ ປາດ. ໂອ້ ຕົ້ນກ້ວຍບາດນີ້. ໂອ້ ບຶບ ຄັກປານຫຍັງ. ແດດເລີຍ. ເອີ ຕ້ອງຖາມຕັ້ງແຕ່ເຫິງແລ້ວບໍ່? ມາມື້ນີ້ບັດກຳລັງຕັດຕົ້ນມະຂາມເນາະ. ເປັນຈັ່ງໃດພີ່ນ້ອງເອີຍ? ຕັດຫຍັງເດ້ ຕົ້ນມະມ່ວງຕົ້ນມີ້ ຕັດໄປເລີຍເນາະ. ພີ່ນ້ອງເອີຍ ເຈົ້າວ່າຊິທັບເຮືອນໄປຈັກບາດນີ້. ໄປພຸ້ນແຫຼະ. ຕັດຖິ້ມໝົດເລີຍ. ໂອ້ ເອົາ ພີ່ນ້ອງເອີຍເນາະ ມາແລ້ວເຫັນເພິ່ນກຳລັງໃສ່ບຸນບານບຸນບ້ານຢູ່ ບໍ່ຮູ້ວ່າເພິ່ນຊິເຮັດອີ່ຫຍັງ ພີ່ນ້ອງເອີຍ. ໂອ້ ຕາຍ ເສຍດາຍເດ້ ຕົ້ນມະຂາມຫວານຈັກນີ້ບໍ່? ເອີ ມັນຊິເປັນດອກເດ້ນັ້ນ ມັນຊິເປັນເດ້ນະ ເຫັນບໍ່ ດອກຕົວນັ້ນ ດອກ. ເອີ ມັນຊິທັບເຮືອນນະ. ທັບເຮືອນເລີຍ. ໄປ ໄປ ໄປ. ນີ້ກໍເຮືອນນີ້ເດ້. ໂອ້ ພີ່ນ້ອງເອີຍ ເບິດເລີຍ ຕົ້ນໝາກມີ້ ຕົ້ນໝາກຫຍັງເນາະ. ຮຶບ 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 ລົງແລ້ວ. ເອົາໄມ້ຍັດໃສ່ເດ້. ເອີ ອໍ ຕັດໄປເລີຍພີ່ນ້ອງເອີຍເນາະ. ຮຶບ ຕ້ອງເອົາອັນນັ້ນ ເອົາ ຊິມາລົງທາງນີ້ຕິເນາະ. ລົມຈະເຮືອນລາວນີ້ເບິດໄດ້ແລ້ວນີ້. ຕົ້ນໝາກມ່ວງ ຕົ້ນໝາກມີ້ ຕັດຖິ້ມໝົດເລີຍພີ່ນ້ອງເອີຍເນາະ. ກຳລັງໃຫຍ່. ບໍ່ຮູ້ວ່າທາງເພິ່ນມີໂຄງການອີ່ຫຍັງພີ່ນ້ອງເອີຍເນາະ. ເອົາ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ເອົາເຊືອກໄດ້ດຶງ. ເຊືອກ ເຂົາກໍໃສ່ເຊືອກ ເອົາເຊືອກມັດຢູ່ນັ້ນ ດຶງໄປພຸ້ນ. ເອີ ໄດ້ ມີເລີຍເຊືອກ. ຮຶບ ຮຶບ. ນີ້ ນີ້ ຈຸບັກມານີ້ ນີ້ ນີ້ ຈຸບັກຂ້າງນີ້ ນີ້ ເອີ ນີ້ຍັງຕົວນີ້ ໂອ້ ຍັງຫຼາຍ. ຍັງຫຼາຍບໍ່? ນີ້ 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 ຍັງຫຼາຍ ເຫັນບໍ່? ໄອ້ລວງ ພາ ພາ ພາກ່ອນ. ຕັດຕົ້ນມະຂາມເນາະ ແຕ່ວ່າບໍ່ໄດ້ໃຊ້ເຊືອກດຶງ. ໂອ້ ຕົ້ນມະຂາມຫວານຄັບ. ເອົາ ລອງຢູ່ອີກບັດນີ້ເນາະ. ເອົາ ໄປເລື່ອຍ. ເອີບ ລົງແລ້ວ ລົງແລ້ວ. ໃຫ້ເພິ່ນຍູ້ພີ່ນ້ອງເນາະ ສີ່ຄົນຍູ້ ຕົ້ນມະຂາມໃຫຍ່ກວ່າເນາະ. ມັນໜັກໃບມັນເດ້ຊ່ວງນີ້. ເອີ. ຄືບໍ່ໃຫ້ມັນລົງທາງນັ້ນໂລດ ໃຫ້ມັນລົງນີ້ບໍ່? ເອີ ໃຫ້ລົງຢູ່ນີ້ ດຽວລົງຢູ່ນີ້ງ່າຍຢູ່. ເອີ. ເອີຍ ໄດ້ບໍ່? ໜຶ່ງ ໄດ້ບາດນີ້. ເອີບ ລົງແລ້ວ ລົງແລ້ວ ລົງແລ້ວ. ເອີບ ເອົ້າ ມັນໜຽວເດ້ ເອົາປາດອີກ. ປາດ ປາດ ຢ່າລະ ມັນດີກ່ອນ. ມັນດີເດ້. ມັນລົມເລີຍ ປາດ. ໂອ້ ຕົ້ນກ້ວຍ. ບາດນີ້ ໂອດ ບຶບ ຄັກປານຫຍັງ ແດດເລີຍ ເອີ ຕ້ອງຖາມຕັ້ງແຕ່ເຫິງແລ້ວບໍ່? ອັນນີ້ເພິ່ນຊິຕັດເຮັດຫຍັງກໍ? ຈັກນຳລາວ ຮະ? ຜູ້ນັ້ນແຫຼະຊ່າງຕັດ ບໍ່? ຕັດຕົ້ນມະຂາມເນາະ ແຕ່ບໍ່ຮູ້ວ່າເພິ່ນຊິເຮັດຫຍັງ ຕັດໝົດເລີຍ. ມັນບໍ່ຖືກ ບໍ່ຮ້ອນບໍ່ບາດນີ້? ຫັ້ນເນາະ ໂອ້ ມັນເປັນຮົ່ມດີແທ້ຕົ້ນມະຂາມ ຕົ້ນມະຂາມນະມັນບໍ່ຫັກ ຕົ້ນມະຂາມນະ ມັນຢູ່ບ່ອນນີ້ໃຊ້ຈະຕາຍແມ່ນບໍ່? ເອີ ປົກກະຕິຕັດໄດ້ຈະຕາຍ ເອີ ຕົວນີ້ມັນບໍ່ຖືກເນາະ ຕົ້ນມະຂາມມັນໜຽວ ເອີ ມັນ ເອີ ບໍ່ມີຕົ້ນແນວກິລາເຫັນບໍ່? ມີຕົ້ນ ເອີ ຍ່າງໄປມັນຕົກເຮືອນແລ້ວມາແທ້ທຸກທີ. ເອີ ບໍ່ໄດ້ມີແນວເຮັດບໍ່? ຕັດຖິ້ມຊື່ໆນີ້ບໍ່? ຕັ້ງເຮືອນໃໝ່ບໍ່? ໃຜຊິຕັ້ງນະ? ເອີ ເອີ ຕົ້ນມະຂາມຫວານຈ້ຳພີ່ນ້ອງເນາະ. ມາມື້ນີ້ບຸກໝົດເລີຍ. ຕ້ອງຖ້າດີນະກ່ອນເນາະ. ຕົ້ນໝາກມີ້ ຕົ້ນໝາກມ່ວງ ໄປໝົດເລີຍເນາະ. ເອີ ເອົາ ລາວເວົ້າລາວຊິຕັ້ງເຮືອນບໍ່? ເອີ ມັນຈົນໄດ້ກິນໝາກແລ້ວເນາະ ມະຂາມຫວານຊ້ຳ. ນີ້ແປນມາເລີຍບາດ ບໍ່ເຫຼືອຫຍັງເລີຍບາດ. ລາວວ່າຢ້ານມັນທັບເຮືອນຕິ. ເອີ ບໍ່ທັບດອກ ຕົ້ນມະຂາມ ມັນໜຽວ. ເອີ ຕົ້ນ ໄດ້ ມັນເຮົານ້ອຍໆກໍບໍ່ແຮງເດ້ ເຮົາຊິໃຫຍ່ປານນີ້ເນາະ. ເຈົ້າບໍ່ປູກນີ້? ບໍ່ ມັນແຕ່ເກົ່ານີ້ ເຮົາເຮືອນເຮົາຢູ່ນີ້. ເອີ ເຮົາປູກແບບທາງຫຼັງເຮືອນ. ໃນມັນນັ້ນໃຫຍ່ຂຶ້ນມາເນາະ. ນ້ອຍໆແຫຼະ ເຈົ້າເອົາຜ້າ ງຽມແຕ່ຍະໃນເບຍ. ມັນເປັນອັນນັ້ນເລີຍເດ້ນີ້ ດອກມັນເລີຍເດ້. ເປັນດອກກັນເນາະ. ເອີ ມັນຊິເປັນໝາກເລີຍເດ້. ຂາມຫວານເດ້ນີ້. ເອີ ແມ່ນບໍ່ ຂາມຫວານບໍ່? ຫວານເລີຍ. ຫວານກໍ ສົມ ຫວານບໍ່? ສົມບໍ່? ຫວານເລີຍ ເຮົາບໍ່ເຄີຍກິນ ຄືວ່າຫວານ. ແຕ່ຫວານນັ້ນກົກບ່ອນເຮືອນແມ່ຕະກິ້ງນັ້ນຫວານອີ່ຫຼີນັ້ນ. ຫວານຕົວນັ້ນເນາະ. ເອີ ຕັດເຮັດຄຽງນີ້ ຕົວໃຫຍ່ມັນນີ້. ເອີ ຄັກເຮັດຄຽງ. ນີ້ ເຮັດຄຽງເລີຍສອງສາມອັນເລີຍ. ນີ້ ນີ້ຕັດເຮັດຄຽງ. ມັນ ນີ້ກໍໄດ້ຢູ່. ແຕ່ກໍເນາະ ເອົາ ຕົ້ນຂາມ ສາວໂອເຄ ໄປເດີພີ່ນ້ອງເອີຍເນາະ ບໍ່ເຫຼືອບາດນີ້ ມື້ນີ້. ເອີ ໜີບຊ້ຳບາດນີ້. ໃຫ້ເຈົ້າປູກແລ້ວບໍ່ ອັນຂອງເຈົ້ານະ? ຍັງ. ມື້ໃດປູກ? ປູກມື້ອື່ນ ມື້ບໍ່? ເກັບແລ້ວເບິດລະ ເກັບໄມ້ເກັບຫຍັງແລ້ວເບິດລະບໍ່? ຮະ? ຕັດ ມັນແບບວ່າໜຽວເນາະ ຕ້ອງຖາມວ່າເພິ່ນຊິປຸກເຮືອນບໍ່ ຫຼືວ່າຈັ່ງໃດເນາະ. ວມາເຮັດແຫຼະ ໄປຕັ້ງເຮືອນ ເຮັດຈັ່ງໃດເນາະ. ໄປ ດຽວຍ່າງໄປເບິ່ງທາງພຸ້ນກ່ອນ ທາງເຮືອນໄປກິນກ່ອນ ພີ່ນ້ອງເອີຍ ເປັນຈັ່ງໃດເນາະ. ຍັງບໍ່ໄດ້ເຂົ້າໄປຢ້ຽມໄປຊົມເບິ່ງ ຫຼັງຈາກທີ່ເພິ່ນກໍ່ຂຶ້ນສູງເນາະ ເພິ່ນຊິໃສ່ໄມ້ສະຫຼ້າມັ້ງບາດນີ້ເນາະ ໃສ່ໄມ້ສະຫຼ້າ. ບານປະຕູກໍມາແລ້ວພີ່ນ້ອງ. ໃສ່ໄມ້ສະຫຼ້າບໍ່? ໄມ້ສະຫຼ້າກ່ອນ. ມັນຍັງມາຈົນເຊົ້າຫວາ? ຮະ? ໃສ່ໄມ້ສະຫຼ້າ. ອັນນີ້ບານປະຕູ. ດຽວມາຄົບເລີຍໄດ້ນີ້ເນາະ ບານປະຕູນີ້. ທາສີນຳຫຼັງບໍ່? ເອີ ກົບກ່ອນ ທາສີນຳຫຼັງ ເນາະ. ຈັກມື້ແລ້ວບາດນີ້? ຄ່ອຍໆເຮັດ. ຄ່ອຍເຮັດບໍ່? ຍັງຫຼາຍຫຼັງ ນີ້ຮັບໄດ້ຫຼາຍຫຼັງ ສີ່ຫ້າຫຼັງອີກ. ສີ່ຫ້າຫຼັງນະ. ງານນີ້ບໍ່ໄດ້ຂາດເລີຍບໍ່? ບໍ່ຂາດ. ບໍ່ເຄີຍຂາດເລີຍ ມີຕະຫຼອດ. ມີຕະຫຼອດເລີຍ. ມື້ວານຮັບໄດ້ສາມຫຼັງ. ຮະ? ມື້ວານນີ້ຮັບໄດ້ສາມຫຼັງ. ສາມຫຼັງນະ. ເຮັດເລີ່ມໃໝ່ໝົດເລີຍແມ່ນບໍ່? ຕົວນີ້ດິນໄວ້ ຕົວນີ້ທຳນີ້ດິນໄວ້. ໃຫຍ່ກວ່ານີ້ບໍ່? ເຮັດນະ ອັນຮັບນະ ສາມຫຼັງນະ. ເປັນຕື້. ຮະ? ໃຫຍ່ກວ່າເນາະ ເປັນຕື້. ເປັນຕື້ພຸ້ນ. ຄືນນີ້ໄດ້ 100 100 ປາຍ. ເອົາຮັບລາຄາແບບເປັນຕື້ພຸ້ນນະ. ໂອ້ ນ້ອຍໃຫຍ່ຮັບເບິດເລີຍ. ຮັບເບິດ. ເຮົາຮັບໃຫຍ່ແບບນັ້ນ ອັນຫຍັງ ລູກນ້ອງເຮົາມີຫຼາຍບໍ່ບັດນີ້? ຫຼາຍ ໆ ຫຼາຍເນາະ. ນ້ອງບໍ່ອົດ ຢ້ານບໍ່ມີເງິນຈ່າຍລູກນ້ອງ. ເອີ ລູກນ້ອງນີ້ມີຫຼາຍເນາະ. ແຕ່ວ່າຕອນນີ້ລະແບ່ງກັນເຮັດຄົນລະຫຼັງ ຄົນລະຫຼັງບໍ່? ແມ່ນແລ້ວ. ເອີ ແບ່ງກັນເຮັດເນາະ. ຮັບລາຄາເປັນຕື້ພຸ້ນພີ່ນ້ອງເນາະ ຫຼືວ່າເຮືອນຫຼັກລ້ານ ຮັບແບບວ່າເໝົາທຸກຮູບແບບ ເຮັດໄດ້ເບິດເນາະ. ຢາກໄດ້ແບບໃດແບບໃດ. ອັນນີ້ກໍໃສ່ຝາໄມ້ສະຫຼ້າ. ນີ້ກໍ đo lên cho em 17 phân là bằng mít trên là bắt cái tấm giấy cái nhà đó thắt lên 17 phân lên đập chết cái này ຮຽບຮ້ອຍ. Bằng mít trên bắt cái này. ເທພື້ນ Là xuống ngầm thì tương 3 phân đó. ປູຕາກະໂລ. Đó mít trên thẳng cái con ສົມບູນເນາະ. Dạ, đó từ mét rưỡi lên 17 phân cố định này. ເບິ່ງຂ້າງໃນມັນກ່ອນເນາະ. ແລ້ວເຈົ້າຂອງເຮືອນເພິ່ນຢູ່ບໍ່? ໂອ້ ໃຫຍ່ເນາະ. ເຂົ້າມາພໍອັນນ່າ ເພິ່ນກໍ່ນີ້ເດ້ ຄັກອີ່ຫຼີອັນນີ້. ເອີ ງາມ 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 ພີ່ນ້ອງເອີຍເນາະ. ງາມຫຼາຍ ງາມຫຼາຍ. ໂອ້ຍ ໂອ້ ດີຈີເພິ່ນສັ່ງມາໃໝ່ອີກເນາະ ເພາະວ່າຕອນນັ້ນເກືອບພໍ. ເບິ່ງ ຫ້ອງໃຫຍ່ດີປານນີ້ ບັດກັນມັນ. ປາໂທ້ ໃຫຍ່ຄັກອີ່ຫຼີນີ້ ນອນຫ້າຫົກຄົນສະບາຍເດ້ເນາະ. ນອນແບບນັ້ນ ນອນແບບເປັນຄອບຄົວນະ ວ່ານອນກັບໝູ່ຄູ່ນີ້ ສາມຄົນ ສີ່ຄົນ ນອນກັນນີ້ຄັກເນາະ. ເປັນແລ້ວຄັກເລີຍບາດນີ້ພີ່ນ້ອງເອີຍເນາະ. ກໍເປັນຮຽບຮ້ອຍ ແຕ່ວ່າເຈົ້າຂອງເຮືອນເພິ່ນໄປໃສບາດນີ້? ເອົ້າ ເຮັດຫຍັງຫັ້ນ? ເຮັດຫຍັງ? ຮະ? ໄວ້ກະລັບ ໄດ້ບໍ່ໜູ? ບໍ່ໄດ້ໄປຕໍ່. ເອີ ໃຜໄປໃສ? ໜູບໍ່ ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ລາວຊິອັນນັ້ນນັ້ນນີ້ເນາະ. ລາວຊິໃສ່ນີ້ໄດ້ນີ້ ໄມ້ສະຫຼ້າ ຝາໄມ້ສະຫຼ້ານີ້ເນາະ. ກໍຖືວ່າໃກ້ແລ້ວ ໃກ້ແລ້ວເນາະ ໃກ້ຊິແລ້ວແລ້ວ ໃກ້ເສັດສິ້ນສົມບູນແລ້ວພີ່ນ້ອງເອີຍເນາະ. ລວມເບິດຈັກມື້ບໍ່ນີ້? ໄດ້ເບິດເຈັດແປດມື້. ຮະ? ໄດ້ອາທິດໜຶ່ງເນາະ. ຈັ່ງວ່າແລ້ວນີ້ກໍໄດ້ ຮອດບໍ່? ກໍກວ່າແລ້ວ. ໄດ້ອາທິດໜຶ່ງ. ອາທິດໜຶ່ງບໍ່? ລາວພັກກະມື້ນັ້ນກະສາມມື້. ແລ້ວລາວກໍບໍ່ໄດ້ພັກເລີຍບໍ່? ຕອນນັ້ນລາວກໍພັກສອງມື້ອີກ. ນີ້ເພິ່ນກຳລັງເລີ່ມເອົາບານປະຕູເນາະ ແລ້ວກະຕິດ ໃສ່ປະຕູເລີຍ. ຮະ? ໃສ່ປ່ອງຢ້ຽມເລີຍ. ເອີ ຊິໄດ້ໃສ່ບໍ່? ບໍ່ໄດ້ໃສ່ດອກ ລາວມາໄວ້ຊື່. ໃສ່ອັນວ່າບານປະຕູກ່ອນບໍ່? ຈັ່ງໂບກ ຈັ່ງສາບ. ໂບກກ່ອນ. ໂບກກ່ອນບໍ່? ຢ້ານມັນເປື້ອນ. ຢ້ານມັນເປື້ອນເນາະ. ອໍ ອັນນີ້ເຮົາກໍຍັງຊິກໍ່ໃສ່ຢູ່ບໍ່ນີ້ນະ? ເອີ ຊຸດເລີຍ. ຊຸດເລີຍເນາະ. ໃສ່ຈ້ຳເລີຍ. ກໍ່ໃສ່ຈ້ຳເລີຍຕົວນີ້ ໂບກເລີຍເນາະ ກໍງາມ ໂບກແລ້ວນີ້. ມັນຊິໂບກແລ້ວມື້ນີ້ເນາະ. ຮະ? ມື້ນີ້ຍັງບໍ່ໄດ້ໂບກດອກ. ມາເບິ່ງກ່ອນ ເນາະ ໃສ່ໄມ້ເຊລາກ່ອນ. ໃສ່ໄມ້ເຊລານີ້. ຮະ? ສາມຄົນເພິ່ນສ້າງແລ້ວມື້ນີ້. ສາມບໍ່? ແມ່ນ. ອໍ ຊ່າງຫວຽດໝົດສາມຄົນ. ບໍ່ ຊ່າງລາວບໍ່ມີບໍ່ມື້ນີ້? ຊ່າງລາວ ຊ່າງມີແຕ່ຊ່າງລາວເທິງຜູ້ໜຶ່ງນັ້ນນະ. ບໍ່ ລາວມີແຕ່ກ້ອຍປູນ. ເອົາ ລາວເປັນຄົນກ້ອຍປູນຊື່ ໆ. ໂດຍ ລາວເປັນຄົນກ້ອຍປູນຊື່ໆ ແຕ່ແທ້ໃນມື້ນີ້ຫວຽດສາມຄົນ. ໂດຍ. ສີ່ທັງຫົວໜ້ານະ. ເອົາ ອີກບໍ່ເຫິງບໍ່ດົນບໍ່ນານເນາະ ກໍໄດ້ ທັນເລີຍ ລາວຊິໂບກເລີຍລາວວ່າ. ຮະ? ຖ້າວ່າທັນມື້ນີ້ລາວໂບກເລີຍ. ບໍ່ດົນບໍ່ນານກໍໄດ້ຂຶ້ນຢູ່ແລ້ວເນາະ. ໂດຍ. ເອີ ນ້ອງເອີຍ ຈັດຊຸດໃຫຍ່ເລີຍເດ້ ມື້ຂຶ້ນເຮືອນນີ້ເນາະ. ແນວໃດເຈົ້າເນາະ? ໃຫ້ເປີດຈຶ່ງຫາເງິນເນາະ. ມີງົວມີຄວາຍກໍເອົາມາເດ້ ຕຽມໄວ້ເດ້ນີ້ເນາະ. ບໍ່ມີເງິນ ໃຫ້ເປີດໄປຈຶ່ງຫາຄ້າຂາຍກ່ອນ. ສະຫຼອງຊຸດໃຫຍ່ເລີຍໄດ໋ ຂຶ້ນເຮືອນນີ້ເນາະ. ລາວຢູ່ບໍ່ໄດ້ແລ້ວ ລາວວ່າໃກ້ຊິຂຶ້ນເຮືອນ ໄປຫາຄ້າຂາຍກ່ອນລາວວ່າ. ລົງສະຫວັນສອງມື້ແຫຼະ. ສອງມື້ແລ້ວບໍ່? ໂດຍ. ບ້ານນີ້ລາວພາໄກຍັງ. ເອີ ແລະເນາະ ໃກ້ຊິໄດ້ຢູ່ໄດ້ເຊົາແລ້ວ. ໂດຍ. ກໍເຫຼືອຂັ້ນຕອນໂບກ ຕິດໜ້າຕ່າງ ແລ້ວກະເທພື້ນ ປູຕາກະໂລ ແມ່ນເບິດເນາະ. ຈົບເສັດສິ້ນ ວ່າໂອເຄ ເປັນຢູ່ໄດ້ພີ່ນ້ອງເອີຍເນາະ. ເພິ່ນຕັດໃຫ້ຫຍັງຕົ້ນມະຂາມ? ບໍ່ຮູ້ບໍ່? ເອີ ລາວວ່າຢ້ານມັນທັບເຮືອນ ມັນບໍ່ທັບນະ ຕົ້ນມະຂາມມັນໜຽວເນາະ ບໍ່ຫັກອີກຕົ້ນມະຂາມ. ລາວວ່າເຮັດ ລາວວ່າຊິພອດເຮັດເດີນເອົາ ພອດເຮັດເດີນ. ໂດຍ. ວ່າມັນງາມ. ມັນກໍຮ້ອນປານຫຍັງແລ້ວບັດນີ້ເນາະ. ໂດຍ. ນີ້ກົກໝາກໄມ້ມັນຮົ່ມນະ. ເອີ ຕົ້ນບັກໝີ້ ຕົ້ນບັກມ່ວງ ຕັດເລີຍຕົ້ນບັກຂາມ. ໂດຍ. ລາວຊິຟອດຕິ? ລາວຊິຟອດ. ເອີ ແຕ່ບໍ່ຮູ້ວ່າຊິຟອດອັນໃດເຮັດຫຍັງ. ຟອດຊື່ ໆ ຟອດຊື່ໆ ຟອດໃຫ້ມັນງາມ ໃຫ້ມັນເດີນມັນກວ້າງ. ໂດຍ. ງາມເດີນມັນກວ້າງເນາະ. ບັດຕົວນັ້ນນະ ບັດເຮົານັ້ນ ມັນບໍ່ຕິດບໍ່ສະມັງຢູ່ໃນແກ້ວນະ ລູກແກ້ວນະ. ຮະ? ອັນນີ້ບໍ່? ໂດຍ ມັນອອກບໍ່? ຕົວນີ້ບໍ່? ໂດຍ. ອໍ ເພິ່ນໂບກແລ້ວ ແລ້ວເພິ່ນກໍອັນ ເຄຍອອກອັນນີ້ນະ. ເພິ່ນກໍເຊັດອອກເນາະ. ໂດຍ. ດຽວເພິ່ນເຮັດເຊັດເອງເພິ່ນດອກ ອັນບໍ່ ເພິ່ນບໍ່ໃຫ້ເປື້ອນແບບນັ້ນດອກ. ໂດຍ. ດຽວຜ້າເຊັດ ຊຸບນ້ຳເຊັດເນາະ. ຫຼັງຈາກທີ່ເຮົາອັນນ່າໂບກແລ້ວເບິດພຸ້ນໃດ ໂບກແລ້ວເບິດແລ້ວ ເຮົາຈັ່ງໄດ້ເກັບຄວາມ ລາວວ່າປະຕູນັ້ນນະ ປະຕູເອົາແບບຮູບມັງກອນ ຮູບປານະ ລາວວ່າແພງໂພດ. ລາວວ່າປະຕູນະ ປະຕູຕົວໃດໃຫຍ່ນະ? ໂດຍ. ອາຈານລາວຖາມລາວວ່າ ລາວວ່າແພງປະຕູແບບນັ້ນ. ແມ່ນແນວນັ້ນຕົວນັ້ນນະ. ແລ້ວບັດນີ້ລາວເອົາທຳມະດາບໍ່ມາໃຫ້? ເອົາທຳມະດາ. ທຳມະດາກໍໄດ້ແຫຼະ ທຳມະດາກໍໄດ້. ເປັນຫຍັງ ເພາະວ່າໂຕຮູບມັງກອນຫຍັງມັນລາຄາໝື່ນສອງໝື່ນພຸ້ນເດ້. ລາຄາແພງເດ້ ປະຕູທີ່ວ່າເຮັດລາຍລວດລາຍນະ ປະຕູໃຫຍ່ນະເນາະ. ໂຕທຳມະດາກໍໄດ້. ລາຄາເປັນໝື່ນເນາະ. ລາວຮັບຫຼາຍຫຼັງລາວວ່າ. ອັນນີ້ ຫຼາຍຫຼັງ. ເອີ ອັນນີ້ນີ້ຖືວ່າຈິບໆ ລາວວ່າ ແກ້ຮ້ອຍລາວວ່າ ລາວຮັບເປັນຕື້ພຸ້ນ ຮັບອັນນ່າເຮັດເຮືອນແຕ່ລະຫຼັງນະລາວວ່າ. ຖືວ່ານີ້ຫົວໜ້າໄປເຮັດວຽກຢູ່ຊາຍແດນ ໄປເຮັດວຽກຢູ່ຊາຍແດນ ຊ່າງເພິ່ນຫຼາຍນະ. ແມ່ນ ເພິ່ນປະຢູ່ສະໂກນນະ ຢູ່ຊາຍແດນນະ ຢູ່ບ້ານເທືອງນະ. ສ້າງນີ້ຫຼາຍ ຢ້ານແຕ່ບໍ່ມີເງິນຈ່າຍລູກນ້ອງ. ສ້າງນີ້ຫຼາຍ ແຕ່ບໍ່ມີເງິນຈ່າຍລູກນ້ອງແຫຼະ ລາວວ່າເນາະ. ໂດຍ ເອົາ ໃກ້ແລ້ວເນາະ. ແຕງກິ່ງໄປໂຮງຮຽນແລ້ວບໍ່? ໄປແລ້ວ. ໄປແລ້ວເນາະ. ແຕ່ວ່າພໍ່ເພິ່ນໄປ ໄປສະຫວັນ ສະຫວັນສອງມື້ແລ້ວເນາະ. ມື້ນີ້ຄັນມີໄກ່ລາວມາ. ຄັນວ່າບໍ່ມີໄກ່ລາວຢູ່ກ່ອນ ມື້ອື່ນພຸ້ນນະ. ໂດຍ ໄກ່ລາວມາເນາະ. ງາມເນາະ. ຮະ? ງາມເນາະ. ງາມເລີຍບໍ່? ງາມ ງາມແຫຼະ. ອັນນີ້ແຄ່ກໍ່ຂຶ້ນຊື່ໆເດ້ນີ້ເນາະ. ກໍບໍ່ຄິດບໍ່ຝັນເດ້ເນາະວ່າຊິຂຶ້ນໄດ້ປານນີ້ເນາະ. ຊິໄດ້ປານນີ້. ໃນໃຈເພິ່ນຊິໄດ້ເຂົ້າກິນກໍດີໃຈລະ. ບໍ່ຄືວ່າພັນເພິ່ນຊ່ອຍເຮືອນຫຼັງໜຶ່ງ. ໂດຍ ຈາກມີແຕ່ເສົາຊີ້ເກເລເນາະ. ໂດຍ ຂຶ້ນບຸບວາບບາດດຽວເລີຍພີ່ນ້ອງເອີຍເນາະ. ຄັນຊ່າງລາວນີ້ຢ້ານເພິ່ນແກ້ບໍ່ໄດ້ດອກ ເຮືອນແບບນີ້ມັນບ້ຽວຫຼາຍ. ໂດຍ ໝູເຈົ້າຍັງຢູ່ບ້ານດົງແມ່ນບໍ່? ຮະ? ຈັກໜ້ອຍມາບໍ່? ລາວຖາມອາຈານລາວຫັ້ນບໍ່? ຈັກໜ້ອຍມາ ໃຜກໍໄດ້ໂທ ຊື້ອ້າຍຖົງໜຶ່ງມາຊ່ອຍອ້າຍແດ່ ຖົງໜຶ່ງມາອ້າຍຈ່າຍເງິນແດ່. ຢາກໄດ້ອັນນີ້ບໍ່? ເພິ່ນມາ ຍິງເຫຼັກເດີ ເບິ່ງເດີ ນັ້ນ 3 ເຊັນ ຍິງເຫຼັກເດີ 2 ເຊັນ 3 ເຊັນ ຍິງເຫຼັກເດີ. ຍິງເຫຼັກເນາະ. ຕົວຖ່າຍຮູບມາແລ້ວຮູ້ຈັກ. ອໍ ດຽວນີ້ອ້າຍຄາວຽກໄປເຊໂປນ. ຝາກລາວຊື້ມາໃຫ້ ວ່າແລ້ວຈັ່ງເອົາເງິນໃຫ້ລາວເນາະ. ເອົາເງິນອ້າຍຈ່າຍເລີຍ ເພິ່ນແລງໃຫ້ມາ ອ້າຍຈ່າຍເງິນ. ໂອເຄ ໂອເຄ ດຽວບອກລາວໃຫ້ເນາະ. ເຈົ້າຊິໄປວຽກກ່ອນບໍ່? ລາວຊິໄປວຽກຢູ່ເຊໂປນ. ຈັກຖົງ? ຖົງໜຶ່ງ. ດຽວໂທບອກລາວກ່ອນ ໂທບອກອາຈານລາວກ່ອນພີ່ນ້ອງເອີຍ. ເນາະ ໂທບອກທາງອາຈານລາວແລ້ວ ລາວກຳລັງຊິມາເນາະ. ກະເຊົາໆ ພີ່ນ້ອງເອີຍເນາະ ບໍ່ຮູ້ວ່າຊິແດດຫຼືບໍ່ມື້ນີ້ ກະຊິແດດບໍ່ແຮງຕິເນາະ. ໄດ້ແລ້ວບໍ່ຂຽງນະ? ໄດ້ຂຽງນະ? ຂຽງບໍ່? ໂອ້ ທາງນັ້ນລາວຫາໜໍ່ໄມ້ບໍ່ນະເນາະ? ໃຜຫາໜໍ່ໄມ້ນະ? ຮະ? ໃຜຫາໜໍ່ໄມ້ນະ? ນີ້ ໜໍ່ໄມ້ມັນກຳລັງ ມັນວ່າອອກເດ້ພີ່ນ້ອງ ເພາະວ່າລາວຈູດເດ້ ຝົນຕົກໃສ່ບາດນີ້ເນາະ ຫາໜໍ່ໄມ້. ໂອ້ ຕົ້ນມະຂາມຫາກອອກດອກເນາະ ມັນ ໂອ້ ອອກດອກໄວເດ້ພີ່ນ້ອງ ໃບມັນຫາກະອັນນ່າ ອ່ອນກິນນີ້ ດອກມັນອອກ ໂອ້ ດົກອີ່ຫຼີເນາະ ຕາເສຍດາຍມະຂາມ. ເອົາ ເພິ່ນຕັດພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.